ໃນກະແສປະຫວັດສາດອິນໂດຈີນ, ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງຊາດ ລາວ-ຫວຽດນາມ ມີຄວາມຜູກພັນສະໜິດແໜ້ນ, ພ້ອມກັນຜ່ານຜ່າທຸກຄວາມຫຍຸ້ງຍາກ, ທັງໃນສະໄໝຕໍ່ສູ້ກູ້ຊາດ ກໍຄືສະໄໝສ້າງສາພັດທະນາປະເທດຊາດ. ສິ່ງເຫຼົ່ານີ້ເປັນການພິສູດທີ່ມີຊີວິດຊີວາຂອງນ້ຳໃຈສາກົນ, ກຳມະຊີບອັນຜ່ອງໃສ ແລະ ຄວາມມຸ່ງມາດປາດຖະໜາ ເພື່ອເປັນເອກະລາດ ແລະ ເສລີພາບຂອງປະຊາຊົນສອງຊາດ, ຄວາມຮັກແພງ, ຊື່ສັດບໍລິສຸດລະຫວ່າງປະຊາຊົນສອງຊາດ, ໂດຍແມ່ນປະທານໂຮຈິມິນ, ປະທານໄກສອນ ພົມວິຫານ ແລະ ປະທານສຸພານຸວົງ ເປັນຜູ້ກໍ່ຕັ້ງຂຶ້ນ ແລະ ທະນຸຖະໜອມ, ໄດ້ກາຍເປັນຊັບສິນລວມອັນລ້ຳຄ່າຂອງສອງຊາດພວກເຮົາ. ເປັນສອງປະເທດບ້ານໃກ້ເຮືອນຄຽງທີ່ສະໜິດສະໜົມ, ຮ່ວມສາຍພູຫຼວງທີ່ສູງສະຫງ່າ, ຮ່ວມດື່ມນ້ຳຢູ່ເທິງແມ່ນ້ຳສາຍດຽວກັນ, ມີຫຼາຍຈຸດຄ້າຍຄືກັນ ດ້ານພູມສາດ, ການເມືອງ, ເສດຖະກິດ, ວັດທະນະທຳສັງຄົມ, ໂດຍສະເພາະແມ່ນຮ່ວມປະຫວັດສາດອັນດຽວກັນ. ນັບແຕ່ຕົ້ນມາ, ປະຊາຊົນສອງຊາດໄດ້ສາມັກຄີສະໜິດແໜ້ນ, ຄຽງບ່າຄຽງໄຫຼ່, ພ້ອມກັນປົກປັກຮັກສາເອກະລາດ, ອະທິປະໄຕຂອງຊາດ. ໃນໄລຍະຕໍ່ສູ້ຕ້ານລັດທິລ່າເມືອງຂຶ້ນຝຣັ່ງ ແລະ ຈັກກະພັດອາເມລິກາ, ກອງທັບ ແລະ ປະຊາຊົນສອງຊາດເຄີຍຄຽງບ່າຄຽງໄຫຼ່, ຄຽງຂ້າງກັນ, ຮ່ວມທຸກຮ່ວມສຸກນຳກັນ ດ້ວຍຈິດໃຈ ເຂົ້າເມັດຫັກ, ຜັກເສັ້ນໜຶ່ງກໍແບ່ງກັນກິນ, ພ້ອມກັນຕ້ານສັດຕູໂຕດຽວກັນ. ການຮ່ວມສຳພັນສູ້ຮົບຫວຽດນາມ-ລາວ ແມ່ນສັນຍະລັກແຫ່ງເຈດຈຳນົງ ແລະ ຄວາມຕັດສິນໃຈຕໍ່ສູ້ເພື່ອເອກະລາດ, ເສລີພາບ, ສັນຕິພາບ ແລະ ຄວາມຍຸຕິທຳ. ກອງທັບ ແລະ ປະຊາຊົນສອງຊາດ ໄດ້ເສີມຂະຫຍາຍກຳລັງແຮງອັນມະຫາສານ ແລະ ນ້ຳໃຈສາມັກຄີປອງດອງໜຽວແໜ້ນ, ພ້ອມກັນຕໍ່ສູ້ເພື່ອຍາດເອົາເອກະລາດ, ເອກະພາບຂອງແຕ່ລະປະເທດ. ທະຫານອາສາສະໝັກຫວຽດນາມຫຼາຍແສນຄົນ ໄດ້ເສຍສະຫຼະຊີວິດຢ່າງພິລະອາດຫານຢູ່ລາວ ໃນການຕໍ່ສູ້ອັນຊອບທຳ ເພື່ອນຳເອົາຊີວິດການເປັນຢູ່ຢ່າງສັນຕິ ແລະ ເສລີພາບໃຫ້ປະຊາຊົນສອງຊາດ. ປະທານໂຮຈິມິນເຄີຍຕີລາຄາສູງສາຍພົວພັນ ແລະ ຄວາມສາມັກຄີໃນການຕໍ່ສູ້ແບບພິເສດ ລະຫວ່າງສອງພັກ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຫວຽດນາມວ່າ ຊ່ວຍເພື່ອນແມ່ນຊ່ວຍຕົນເອງ. ປະທານໄກສອນ ພົມວິຫານ ກໍເຄີຍຕີລາຄາວ່າ ໃນປະຫວັດສາດແຫ່ງການປະຕິວັດຂອງໂລກ ໄດ້ມີແວ່ນແຍງໃສສະອາດແຫ່ງນ້ຳໃຈສາກົນ, ກຳມະຊີບອັນສູງສົ່ງຫຼາຍແຜ່ນ, ແຕ່ຍັງບໍ່ທັນຢູ່ບ່ອນໃດ ແລະ ຍັງບໍ່ທັນມີມາກ່ອນ. ຄວາມສາມັກຄີ, ການຮ່ວມສຳພັນສູ້ຮົບແບບພິເສດ, ຍາວນານ, ຮອບດ້ານ, ຄືກັນກັບຫວຽດນາມ ແລະ ລາວ. ເມື່ອພົນເອກ ວອງຫງຽນຢັບ ພວມກະກຽມອອກຄຳສັ່ງໂຈມຕີໃນບັ້ນຮົບດຽນບຽນຟູ, ພວກເຮົາໄດ້ມາປະສານສົມທົບກັບເພື່ອນລາວ ເພື່ອຈັດການບັ້ນຮົບແມ່ນ້ຳອູພ້ອມກັບເພື່ອນລາວໃນໄລຍະເວລາສັ້ນໆ. ພວກເຮົາໄດ້ສາມາດກວາດມ້າງສັດຕູທັງໝົດຢູ່ທິດຕາເວັນຕົກດຽນບຽນຟູ, ຕັດອອກເສັ້ນທາງຍຸດທະສາດ. Chặt đứt con đường chiến lược. ຄວາມສຳພັນສູ້ຮົບລາວ-ຫວຽດນາມ ໄດ້ຮຽງບ່າຮຽງໄຫຼ່ກັນ, ໄດ້ປະກອບສ່ວນໃຫ້ໄຊຊະນະຂອງການປົດປ່ອຍດິນບຽນຟູຂອງຊາວຫວຽດນາມ. ພັກປະຊາຊົນລາວໃນເມື່ອກ່ອນ ກໍຄືພັກປະຊາຊົນປະຕິວັດລາວໃນປັດຈຸບັນ ແລະ ພັກຄອມມູນິດຫວຽດນາມ ໄດ້ມີກົກເຄົ້າດຽວກັນ, ນັ້ນຄືພັກຄອມມູນິດອິນໂດຈີນ, ເຊິ່ງປະທານໂຮຈິມິນຜູ້ຍິ່ງໃຫຍ່ໄດ້ສ້າງຂຶ້ນໃນປີ 1930. ນັບແຕ່ນັ້ນມາ, ສອງພັກໄດ້ມີການຮ່ວມກັນຄຽງບ່າຄຽງໄຫຼ່ຕໍ່ສູ້ໃນຂຸມຄອງດຽວກັນ ຕ້ານກັບຈັກກະພັດຜູ້ຮຸກຮານ ແລະ ສາມາດຍາດໄດ້ໄຊຊະນະອັນສົມບູນໃນປີ 1975. ສັນຕິພາບໄດ້ຮັບການຟື້ນຟູ, ສາຍພົວພັນສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງຫວຽດນາມ-ລາວ ພາຍໃຕ້ການນຳພາຂອງພັກຄອມມູນິດຫວຽດນາມ ແລະ ພັກປະຊາຊົນປະຕິວັດລາວ ນັບມື້ນັບໄດ້ຮັດແໜ້ນ ແລະ ຂະຫຍາຍຕົວຍິ່ງຂຶ້ນ. ໃນວັນທີ 5 ກັນຍາ ປີ 1962, ສອງປະເທດໄດ້ລົງນາມ ສ້າງຕັ້ງສາຍພົວພັນການທູດຢ່າງເປັນທາງການ ແລະ ວັນທີ 18 ກໍລະກົດ 1977 ສອງປະເທດໄດ້ລົງນາມໃນສົນທິສັນຍາມິດຕະພາບ ແລະ ການຮ່ວມມື. ນີ້ບໍ່ພຽງແຕ່ເຫດການທາງການເມືອງທີ່ສຳຄັນ, ເປັນພື້ນຖານອັນແຂງແກ່ນໃຫ້ແກ່ການເສີມຂະຫຍາຍ ແລະ ເພີ່ມທະວີສາຍພົວພັນພິເສດຫວຽດນາມ-ລາວ, ແຕ່ຍັງໄດ້ຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ນັບມື້ນັບເຂົ້າສູ່ລົງເລິກ ແລະ ມີປະສິດທິຜົນຍິ່ງຂຶ້ນ. Mối quan hệ Việt Nam Lào là mối quan hệ ສາຍພົວພັນລະຫວ່າງຫວຽດນາມ-ລາວ ເປັນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານ. ໃນໄລຍະຜ່ານມາ, ເຖິງແມ່ນວ່າສະພາບການພາກພື້ນ ແລະ ໃນໂລກໄດ້ມີການຜັນແປຢ່າງສັບສົນ, ແຕ່ສາຍພົວພັນຫວຽດນາມ-ລາວ ຍາມໃດກໍໄດ້ການນຳສອງພັກ, ສອງລັດ ເອົາໃຈໃສ່ຊຸກຍູ້ ແລະ ໄດ້ຮັບຜົນຢ່າງຈະແຈ້ງ, ເຊິ່ງສະແດງອອກໃຫ້ເຫັນວ່າ ໜຶ່ງ ການນຳຂັ້ນສູງຂອງສອງພັກ, ສອງລັດ ໄດ້ມີການພົບປະແລກປ່ຽນຢ່າງເປັນປົກກະຕິ ດ້ວຍຫຼາຍຮູບແບບ ເພື່ອພິຈາລະນາກ່ຽວກັບບັນຫານະໂຍບາຍຊ່ວຍເຫຼືອຊຸກຍູ້ການພົວພັນຮ່ວມມືລະຫວ່າງສອງພັກ, ສອງລັດ, ສອງ ການພົວພັນຮ່ວມມືໃນດ້ານຕ່າງໆ ລະຫວ່າງສອງພັກ, ສອງລັດ, ນັບແຕ່ດ້ານການເມືອງ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ຈົນຮອດເສດຖະກິດສັງຄົມ, ວັດທະນະທຳ, ການສຶກສາ, ລ້ວນແລ້ວແຕ່ໄດ້ຮັບໝາກຜົນສູງຂຶ້ນກວ່າເກົ່າ. Thì chúng ta đã có những cái bước tiến rất là tích cực. ພວກຂ້າພະເຈົ້າຈະເຮັດສຸດຄວາມສາມາດ ເພື່ອຮ່ວມກັບບັນດາສະຫາຍຫວຽດນາມ ໃນການປົກປັກຮັກສາ, ເພີ່ມພູນຄູນສ້າງ ແລະ ເສີມຂະຫຍາຍສາຍພົວພັນມິດຕະພາບທີ່ຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລາວ-ຫວຽດນາມ ໃຫ້ໝັ້ນຄົງ ແລະ ງອກງາມຕະຫຼອດໄປ, ດັ່ງຄຳກອນຂອງປະທານໂຮຈິມິນທີ່ວ່າ ຮັກຫອມກັນໝາຍໝັ້ນ, ຫຼາຍສັນພູກໍປີນໄຕ່, ຫຼາຍນ້ຳໃຫຍ່ ແລະ ໂຄກຄ້ອຍ, ຂວາງຂັ້ນກໍດຸງໄປ, ສອງຊາດລາວຫວຽດໄດ້ຝັງຄວາມຮັກຢູ່ໃນໃຈ, ຫົງຫາທາງແມ່ຂອງບໍ່ເລິກປຸນປານໃດ ແລະ ຄຳເວົ້າຂອງປະທານໄກສອນ ພົມວິຫານ ທີ່ວ່າ ເຖິງພູຜາຈະເຊາະເຈື່ອນ, ນ້ຳຈະເຫືອດແຫ້ງ, ແຕ່ສາຍພົວພັນລາວຫວຽດນາມຈະບໍ່ມີວັນຈາງຫາຍ. ຕາມຄຳສັ່ງສອນຂອງປະທານໂຮຈິມິນ, ຫວຽດນາມຍາມໃດກໍຖືເອົາສຳຄັນ ແລະ ໃຫ້ບຸລິມະສິດສູງສຸດໃຫ້ແກ່ການພົວພັນກັບລາວ. ນັກຊ່ຽວຊານ, ພະນັກງານຫວຽດນາມນັບພັນຄົນໄດ້ມາລາວ ເພື່ອຊ່ວຍເພື່ອນສ້າງພັດທະນາປະເທດຊາດ, ນັບແຕ່ໂຄງການຄົມມະນາຄົມ, ໂຮງຮຽນ, ໂຮງໝໍ, ຈົນເຖິງການກໍ່ສ້າງຊັບພະຍາກອນມະນຸດ. ຄວາມສາມັກຄີ, ມິດຕະພາບ ໄດ້ຮັບການເສີມຂະຫຍາຍຢ່າງບໍ່ຢຸດຢັ້ງ ແລະ ພັດທະນາຢ່າງຮອບດ້ານໃນທຸກຂົງເຂດ. Có thể nói sự đoàn kết và sự giúp đỡ lẫn nhau ສາມາດເວົ້າໄດ້ວ່າ ຄວາມສາມັກຄີ ແລະ ຊ່ວຍເຫຼືອເຊິ່ງກັນແລະກັນ ລະຫວ່າງສອງພັກ, ສອງລັດ ແລະ ສອງສະພາແຫ່ງຊາດ ຫວຽດນາມ ແລະ ລາວ ແມ່ນປັດໄຈພາວະວິໄສ, ກົດເກນປະຫວັດສາດ, ໜຶ່ງແຫຼ່ງກຳລັງອັນໃຫຍ່ຫຼວງສຸດ ແລະ ມີຄວາມໝາຍເປັນຕາຍຕໍ່ພາລະກິດສ້າງສາ ແລະ ປົກປັກຮັກສາປະເທດຊາດຂອງແຕ່ລະປະເທດພວກເຮົາ, ປະກອບສ່ວນໃນການປົກປັກຮັກສາ ແລະ ພັດທະນາສາຍພົວພັນມິດຕະພາບ ທີ່ເປັນມູນເຊື້ອຄວາມສາມັກຄີແບບພິເສດ ແລະ ການຮ່ວມມືຮອບດ້ານຫວຽດນາມ-ລາວ. Đoàn kết đặc biệt và hợp tác toàn diện Việt Nam Lào. ມູນເຊື້ອອັນດີງາມທີ່ການນຳຮຸ່ນຕ່າງໆຂອງສອງປະເທດໄດ້ເພີ່ມພູນຄູນສ້າງ ສືບຕໍ່ໄດ້ບັນດາການນຳຮຸ່ນປັດຈຸບັນຖືສຳຄັນ, ປົກປັກຮັກສາ ແລະ ພັດທະນາຂຶ້ນສູ່ລະດັບສູງໃໝ່. ຄວາມໄວ້ເນື້ອເຊື່ອໃຈທາງດ້ານການເມືອງ ນັບມື້ເຂົ້າສູ່ລົງເລິກ, ການຮ່ວມມືດ້ານເສດຖະກິດນັບມື້ນັບມີປະສິດທິຜົນຍິ່ງຂຶ້ນ, ການພົບປະແລກປ່ຽນວັດທະນະທຳໄດ້ຈັດຂຶ້ນດ້ວຍຫຼາຍຮູບ, ຫຼາຍແບບ, ສ້າງພື້ນຖານອັນໜັກແໜ້ນໃຫ້ແກ່ອະນາຄົດທີ່ສົດໃສຂອງສາຍພົວພັນສວຍສົດງົດງາມ ແລະ ໝັ້ນຄົງຂະໜົງແກ່ນຕະຫຼອດການລະນານ. ການຮ່ວມມືດ້ານເສດຖະກິດ, ການຄ້າ ແລະ ການລົງທຶນ ມາຮອດເດືອນເມສາ 2025 ຫວຽດນາມມີ 267 ໂຄງການລົງທຶນຢູ່ລາວ, ຈົດທະບຽນຫຼາຍກວ່າ 5.63 ຕື້ໂດລາສະຫະລັດ. ຫວຽດນາມມີ 241 ໂຄງການລົງທຶນຢູ່ລາວ, ໂດຍຍອດທຶນຈົດທະບຽນຫຼາຍກວ່າ 5.5 ຕື້ໂດລາສະຫະລັດ. ຫຼາຍໂຄງການລົງທຶນຂອງຫວຽດນາມ ໄດ້ນຳໃຊ້ຢ່າງມີປະສິດທິຜົນ, ປະກອບສ່ວນຢ່າງຕັ້ງໜ້າໃຫ້ແກ່ການພັດທະນາເສດຖະກິດສັງຄົມ, ສ້າງວຽກເຮັດງານທຳ ແລະ ຍົກສູງລາຍຮັບໃຫ້ແກ່ຜູ້ອອກແຮງງານຫຼາຍພັນຄົນ. ນອກນີ້, ການຮ່ວມມືໃນຂົງເຂດອື່ນໆ ເຊັ່ນ ການເຊື່ອມຕໍ່ຄົມມະນາຄົມ, ການສຶກສາ, ວັດທະນະທຳ ແລະ ການພົບປະແລກປ່ຽນປະຊາຊົນ ແລະ ອື່ນໆ ສືບຕໍ່ໄດ້ຮັບຄວາມເອົາໃຈໃສ່. ການລົງທຶນຂອງຫວຽດນາມຢູ່ລາວໃນປີກາຍນີ້ໄດ້ບັນລຸໝາກຜົນເປັນຢ່າງດີ. ບາງໂຄງການໃຫຍ່ກໍໄດ້ຮັບການຊຸກຍູ້ຈັດຕັ້ງປະຕິບັດ ເປັນຕົ້ນ ໂຄງການໄຟຟ້າພະລັງງານລົມເຈືອງເຊິນ, ເຊກະໝານ 3 ແລະ ກຸ່ມບໍລິສັດຫວຽດເຟືອງ. ພ້ອມກັນນັ້ນ, ສອງຝ່າຍກໍໄດ້ສຸມໃສ່ແລກປ່ຽນເພື່ອແກ້ໄຂຄວາມຫຍຸ້ງຍາກໃຫ້ແກ່ບັນດາໂຄງການຂອງວິສາຫະກິດຫວຽດນາມລົງທຶນຢູ່ລາວ. ການຮ່ວມມືປ້ອງກັນຊາດ, ປ້ອງກັນຄວາມສະຫງົບ, ສືບຕໍ່ປົກປັກຮັກສາ ແມ່ນໜຶ່ງໃນບັນດາເສົາຄ້ຳສຳຄັນຂອງການພົວພັນຫວຽດນາມ-ລາວ ໃນບັນດາເວທີຮ່ວມມືພາກພື້ນ ແລະ ສາກົນ. ສອງປະເທດຫວຽດນາມ ແລະ ລາວ ຍາມໃດກໍປະສານສົມທົບກັນຢ່າງແໜ້ນແຟ້ນ, ສະໜັບສະໜູນເຊິ່ງກັນແລະກັນ, ສືບຕໍ່ເພີ່ມທະວີການຮ່ວມມື, ປະສານສົມທົບກັບບັນດາປະເທດສະມາຊິກອາຊຽນອື່ນ ໃນການສ້າງປະຊາຄົມອາຊຽນ ແລະ ຮັກສາຄວາມສາມັກຄີ, ຄວາມເຫັນດີເຫັນພ້ອມ ໃນບັນດາຍຸດທະສາດຢູ່ພາກພື້ນ ແລະ ໃນໂລກ. ແລະ ພິເສດໃນປີ 2024 ຫວຽດນາມກໍໄດ້ສະໜັບສະໜູນ ແລະ ຊ່ວຍເຫຼືອ ສປປ ລາວ ໃນການປະຕິບັດໜ້າທີ່ເປັນປະທານອາຊຽນ, ເຊິ່ງມີຜົນສຳເລັດຢ່າງຈົບງາມ. ແລະ ສອງຝ່າຍກໍໄດ້ຊຸກຍູ້ການຈັດຕັ້ງຜັນຂະຫຍາຍໂຄງການກໍ່ສ້າງສູນປິ່ນປົວບຳບັດ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດຢູ່ແຂວງວຽງຈັນ ແລະ ໂຄງການກໍ່ສ້າງຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວໃຫ້ແກ່ກະຊວງ ປກສ ຂອງລາວ. ພ້ອມກັນນັ້ນ, ບັນດາໂຄງການຊ່ວຍເຫຼືອລ້າຂອງລັດຖະບານຫວຽດນາມໃຫ້ແກ່ລັດຖະບານລາວຈຳນວນໜຶ່ງ ກໍໄດ້ຮັບການຜັນຂະຫຍາຍ, ໄດ້ມອບຮັບໃຫ້ແກ່ຝ່າຍລາວ ແລະ ກ້າວເຂົ້າສູ່ການນຳໃຊ້ຢ່າງສຳເລັດຜົນ. ສາຍພົວພັນສາມັກຄີແບບພິເສດ ແລະ ການຮ່ວມສຳພັນສູ້ຮົບຫວຽດນາມ-ລາວ ໄດ້ປະກອບສ່ວນເຂົ້າໃນການສ້າງຕັ້ງກອງກຳລັງປະຫວັດຫວຽດນາມ ແລະ ກອງກຳລັງປະຫວັດລາວ ນັບມື້ເຕີບໃຫຍ່ ແລະ ພັດທະນາຢ່າງບໍ່ຢຸດຢັ້ງໃນແຕ່ລະໄລຍະ. ນ້ຳໃຈອ້າຍນ້ອງ ຊື່ສັດບໍລິສຸດຫວຽດນາມ-ລາວ ໄດ້ກາຍເປັນຊັບສິນອັນລ້ຳຄ່າ, ເປັນກຳລັງແຮງອັນໝັ້ນຄົງ, ເຍືອງທາງເພື່ອໃຫ້ປະຊາຊົນສອງຊາດພວກເຮົາຮ່ວມເຈດຈຳນົງອັນດຽວກັນ, ຊື່ສັດ, ຈິດໜຶ່ງໃຈດຽວແກ່ກັນຕະຫຼອດໄປ, ພ້ອມກັນສ້າງຕັ້ງອະນາຄົດຈະເລີນຮຸ່ງເຮືອງ ແລະ ຜາສຸກ.